າຍດີພີ່ນ້ອງ ສະບາຍດີຕອນຊ່ວງທ່ຽງເນາະ ຊ່ວງທ່ຽງ. ມື້ນີ້ກະຄືເວົ້າແຫຼະເນາະ ລົງຄລິບໄປມື້ວານນີ້ແຫຼະ ລົງຄລິບໄປມື້ວານນີ້ກະຄືແບບວ່າ ລົງໄປແລ້ວແບບວ່າ ຄຳເວົ້າທີ່ມັນຂັດໆແດ່ແຫຼະເນາະ ເວົ້າບໍ່ມ່ວນແດ່ກະ ມື້ນີ້ກະມາຂໍໂທດພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນນັ້ນແຫຼະ ມາຂໍໂທດຫຼາຍໆ ທີ່ເຮົາລົງໄປກະບໍ່ໄດ້ອັນຕັ້ງໃຈຊິເວົ້າອີ່ຫຍັງດອກ ກະອັນນັ້ນໄປ ແຕ່ວ່າຄືວ່າແຫຼະ ຄຳເວົ້າເນາະ ເວົ້າມັນຫຼຸດໄປແລ້ວກະ ມັນເຮັດໃຫ້ບໍ່ມ່ວນບໍ່ຫຍັງ ກະຂໍໂທດຂໍອະໄພນຳຫຼາຍໆ ເພາະວ່າຄລິບນະ ເຮົາກະລົບອອກແລ້ວລະ ກະຄືທີ່ຈິງກະຄືເວົ້າແຫຼະເນາະ ປະເທດໄທກະເປັນປະເທດໜຶ່ງທີ່ມີບຸນຄຸນກັບປະເທດລາວ ຄືເວົ້າແຫຼະ ເພາະວ່າເຮັດໃຫ້ມີຢູ່ມີກິນ ກະຄືກັບເຮົານີ້ແຫຼະ ທີ່ວ່າມີ FC ປະເທດໄທທີ່ເພິ່ນຄອຍຊັບພອດ ຄອຍເບິ່ງ ຄອຍຊົມໃຫ້ ອັນໃດທີ່ເຮົາເວົ້າຜິດ ອັນໃດທີ່ພາດກະຂໍໂທດຫຼາຍໆເດີ ຂໍໂທດເບິດສູ່ຜູ້ສູ່ຄົນຫັ້ນແຫຼະ ອັນໃດທີ່ຜິດພາດໄປກະໄດ້ ຄຳເວົ້າເນາະ ມັນໄດ້ເວົ້າໄປແລ້ວມັນກະຜິດພາດ ແລ້ວກະຍອມຮັບຜິດ ຂໍໂທດຫຼາຍໆ ຕໍ່ໄປກະຈະພະຍາຍາມກັ່ນຕອງກວ່ານີ້ ກ່ອນຈະເວົ້າຫຍັງກະເນາະ ຂໍໂທດນຳເບິດສູ່ຜູ້ສູ່ຄົນເດີ ເພາະວ່າຄືວ່າແຫຼະ ເຮົາມີຢູ່ມີກິນ ຄອຍຊັບພອດ ກະມີແຕ່ພີ່ນ້ອງຝັ່ງໄທເພິ່ນຄອຍຊັບພອດ ຄອຍຮັບຊົມ ຄອຍຮັບເບິ່ງ ຄອຍຄອມເມັນນັ້ນນີ້ ແນະນຳແຕ່ສິ່ງດີໆໃຫ້ເນາະ ເພາະວ່າເຮົາກະບໍ່ໄດ້ອັນວ່າຈະອັນນັ້ນດອກ ເຮົາກະອັດຄລິບໄປ ແຕ່ວ່າຄຳເວົ້າເນາະ ເວົ້າແຫຼະ ຄຳເວົ້າມັນເວົ້າໄປແຫຼະ ມັນກະ ມັນຫຼຸດໄປແຫຼະ ກະຄືແບບມັນຜິດແລ້ວຫັ້ນນະ ຄົນເຮົາເວົ້າໄປມັນຜິດແລ້ວກະຈັກຊິເຮັດແນວໃດ ມີແຕ່ວ່າຂໍໂທດນຳຫຼາຍໆ ທີ່ອັນໃດທີ່ມັນເວົ້າບໍ່ມ່ວນ ອັນໃດທີ່ມັນຜິດພາດ ຜິດພາດໄປ ກະຄືຄລິບເຮົາກະລົບອອກແລ້ວລະ ຄລິບນະເຮົາກະລົບໄປແລ້ວ ທີ່ມັນອັນນັ້ນ ກະຄືເວົ້າແຫຼະ ຄົນລາວເຮົາຄັນບໍ່ມີປະເທດໄທກະຄືອົດ ບ້ານນອກບ້ານນາເຮົານີ້ ລູກຫຼານທີ່ບໍ່ໄດ້ຈົບສູງ ບໍ່ໄດ້ມີອີ່ຫຍັງນີ້ ກະມີຢູ່ມີກິນຍ້ອນປະເທດໄທນີ້ແຫຼະ ເຮົາກະບໍ່ໄດ້ປະໝາດເພິ່ນດອກ ເພາະວ່າປະເທດໄທຄືປະເທດໜຶ່ງທີ່ເພິ່ນ ເງິນເພິ່ນ ເງິນບາດເພິ່ນນັ້ນແຫຼະ ມັນແຂງຄ່າ ແລ້ວມາໃຊ້ຢູ່ປະເທດລາວເຮົາກະໄດ້ເຮັດໃຫ້ເສດຖະກິດເຮົາຍັງພະຍົງໂຕໄປໄດ້ ຍັງອັນນັ້ນໄປໄດ້ຢູ່ ມັນບໍ່ໄດ້ເຮັດໃຫ້ປະເທດລົ້ມລະລາຍ ກະຍ້ອນເງິນບາດທີ່ຍັງຄ້ຳໄວ້ ຍັງອັນນັ້ນໄວ້ຢູ່ເນາະ. ສຳລັບສິ່ງທີ່ເຮົາເວົ້າກະຈະສະເໜີໃຫ້ຟັງ ແຕ່ວ່າມັນພັດເວົ້າໄປແບບມັນຢາກເກີນໄປຫັ້ນເດ້ ມັນຢາກເກີນໄປແດ່ຈັກໜ້ອຍ ແລ້ວກະເຮັດໃຫ້ FC ເພິ່ນບໍ່ພໍໃຈ ເພິ່ນວ່າຟັງແລ້ວມັນບໍ່ມ່ວນຫູ ເຮົາກະຂໍໂທດຫຼາຍໆ ຕໍ່ໄປກະຈະບໍ່ເຮັດອີກແລ້ວລະ ຈະບໍ່ອັນນັ້ນອີກແລ້ວ ຈັກຊິວ່າໃດເນາະ ເຮົາກະມັນຜິດໄປແລ້ວກະ ຈະໄດ້ກະຝາກພີ່ນ້ອງເດີ ຢ່າຄຽດ ຢ່າຮ້າຍ ຢ່າຊັງກັນເດີ ຂໍໂທດຫຼາຍໆ ເວົ້າໄປໂດຍບໍ່ໄດ້ຕັ້ງໃຈ ບໍ່ໄດ້ອີ່ຫຍັງ ກະຄືເວົ້າຫັ້ນແຫຼະ ເຮົາກະຄົນໜຶ່ງທີ່ບໍ່ໄດ້ອັນຢາກມາສ້າງຄວາມແຕກແຍກ ບໍ່ໄດ້ຢາກສ້າງອີ່ຫຍັງທັງນັ້ນລະ ໃນເມື່ອມັນເວົ້າຜິດພາດໄປແລ້ວ ກະຂໍແກ້ໂຕ ຂໍອັນນັ້ນ ຂໍຄວາມກະລຸນານຳເບິດທຸກຄົນທີ່ວ່າ ມັນບໍ່ແມ່ນແລ້ວ ເວົ້າມັນບໍ່ແມ່ນ ເວົ້າໄປແບບວ່າສ້າງຄວາມແຕກແຍກ ສ້າງ ເຮັດໃຫ້ນັ້ນໂນ່ນນີ້ເສື່ອມເສຍປະມານນີ້ນະ ເຮົາກະຈັກຊິວ່າຈັ່ງໃດ ເຈົ້າຂອງຜິດແລ້ວກະໄດ້ ເຈົ້າຂອງຜິດແລ້ວກະຈັກຊິວ່າຈັ່ງໃດ ເຮົາກະ ພີ່ນ້ອງເອີຍ ຈະໄດ້ກະໃຫ້ອະໄພກັນແດ່ເດີ ພີ່ນ້ອງຝັ່ງໄທ FC ຝັ່ງໄທກະໄດ້. ເວົ້າແຫຼະ ເຮັດງານຢູ່ໃສກະຫາເງິນຄືວ່າແຫຼະ ແຕ່ວ່າສິ່ງຫຼັກໆກະຄື ຄັນບໍ່ມີປະເທດໄທຄອຍພະຍຸງເສດຖະກິດເຮົາໄວ້ກະ ປະເທດເຮົາໄວ້ກະຄືຈະໄປບໍ່ລອດ ບໍ່ມີ ໄປບໍ່ລອດຄືວ່າຫັ້ນແຫຼະ. ສິ່ງຫຼັກໆກໍຄືອາໄສແຕ່ປະເທດໄທທີ່ວ່າເພິ່ນມີງານໃຫ້ເຮັດໃຫ້ທຳ ແລ້ວກໍມັນກໍເຂົ້າງ່າຍ ຄືວ່າແຫຼະ ເຂົ້າປະເທດມັນມີແຕ່ພາສປອດ ແລ້ວກໍບໍ່ໄດ້ມີຫຍັງຫຼາຍຢ່າງ ກໍສາມາດເຂົ້າໄປໄດ້ເລີຍ ຫາງານທຳ ແລ້ວກໍເຮັດບັດນັ້ນໂນ່ນນີ້ ຢາກຖືກຕ້ອງກໍເຮັດໄດ້ ມັນກໍໃກ້ແດ່ ບໍ່ໄດ້ນັ່ງເຄື່ອງບິນ ບໍ່ໄດ້ອີ່ຫຍັງເນາະ ກໍຄືເວົ້າຫັ້ນແຫຼະ ຄົນທີ່ໄປຕ່າງປະເທດມັນກໍຍາກຫຼາຍຂັ້ນຕອນຄືວ່າແຫຼະ ແຕ່ວ່າກໍດີໃຈນຳຄົນລາວເຮົາ ແຕ່ວ່າຕົວໃດທີ່ເຮົາເວົ້າຜິດກະຈັກຊິວ່າຈັ່ງໃດເນາະ ກໍຂໍໂທດຈາກໃຈ ຈາກໃຈເຮົາຄົນໜຶ່ງນະ ທີ່ແບບວ່າບໍ່ໄດ້ແບ່ງແຍກອີ່ຫຍັງເດີພີ່ນ້ອງເດີ ເຮົາບໍ່ໄດ້ແບ່ງແຍກອີ່ຫຍັງ ອັນໃດທີ່ມັນຜິດ ອັນໃດທີ່ມັນພາດກະຂໍໂທດນຳຫຼາຍໆ ເພາະວ່າເຮົາກໍຮູ້ຢູ່ວ່າເຮົາເວົ້າແລ້ວມັນບໍ່ມ່ວນ ມັນຜິດພາດ ມັນອີ່ຫຍັງ ເຮົາກະຈະມາແກ້ໄຂໃໝ່ ແລ້ວກະໂຕທີ່ເຮົາເວົ້າເຮົາກະລົບໄປແລ້ວລະ ລົບອອກໄປແລ້ວ ລົບອອກໄປແລ້ວ. ເຮົາກໍບໍ່ເຄີຍລືມດອກວ່າເຮົາມີຢູ່ມີກິນເນາະ ຄູ່ມື້ນີ້ຍ້ອນພີ່ນ້ອງຝັ່ງໄທເພິ່ນກໍຄອຍຮັບຊົມ ໃກ້ຢູ່ໄກເພິ່ນກໍເປັນກຳລັງໃຈໃຫ້ ເມື່ອເຫັນຄລິບແລ້ວເພິ່ນວ່າເສຍຄວາມຮູ້ສຶກ ເພິ່ນວ່າ ເຮົາກໍຈັກຊິເຮັດແນວໃດເນາະ ເຮົາກໍຈັ່ງວ່າ ໂອ້ຍວ່າ ເຈົ້າຂອງກໍເວົ້າໄປແບບບໍ່ໄດ້ຄິດແລ້ວ ຜິດພາດຢ່າງຫຼາຍເລີຍ ຜິດພາດຢ່າງຫຼາຍ. ຈັ່ງໃດກໍໃຫ້ອະໄພກັນແດ່ເດີພີ່ນ້ອງເດີເນາະ ເຮົາກໍຄົນຄົນໜຶ່ງທີ່ຈັກຊິວ່າຈັ່ງໃດ ນີ້ກໍຂຶ້ນຢູ່ກັບ FC ເບິດທຸກຄົນແຫຼະທີ່ວ່າຮັບຊົມແຫຼະ ວ່າຊິໃຫ້ອະໄພກັນບໍ່ ຫຼືວ່າຈັ່ງໃດກໍໄດ້ ຕາມນັ້ນແຫຼະ. ເຮົາກໍບໍ່ໄດ້ຕັ້ງໃຈວ່າຢາກໃຫ້ມັນເປັນເລື່ອງເປັນລາວອີ່ສັງດອກ ກໍເຮັດຄລິບຕາມອັນນີ້ເຮົາໄປນີ້ແຫຼະ ແຕ່ວ່າມັນເວົ້າ ຄຳເວົ້າເນາະ ມັນເວົ້າໄປເລື້ອຍໆ ມັນກະຫຼຸດປາກໄປນຳແດ່ ພັດບໍ່ໄດ້ໄປຕວດເບິ່ງແລ້ວ ພໍຄົນຟັງມັນກະບໍ່ຄັກປານໃດເນາະ ເຮົາເວົ້າຄຳຈາກໍບໍ່ຄັກປານໃດ. ຫຳນ້ອຍ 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 ຄຳວ່ານ້ອຍກໍມາ. ສະຫວັດດີຄັບ ຄັບ ປ້າລຸງ ສະຫວັດດີຄັບ ສະຫວັດດີຄັບ. ເຂົາມາທາສີເຮືອນຜູ້ໃດ? ທາແຕ່ເຮືອນລາວ ມາທາຊ່ວງພ້ອມກັນຫັ້ນ. ໂອ້ ລົມແຮງແທ້ເດ ຊິໄດ້ກິນກັນຢູ່ບໍ່ເນາະ? ຢູ່ກັບທັນວາ ມື້ນີ້ກໍບໍ່ໄດ້ໄປໃສ. ລົມແຮງ ຢູ່ນີ້ລົມແຮງໆ ພີ່ນ້ອງ ລົມກໍແຮງພໍລົມ. ແຫຼະພີ່ນ້ອງເອີຍ ກໍຢາກມາຢາກເວົ້າສ່ຳນີ້ແຫຼະ ຢາກມາຂໍໂທດສ່ຳນີ້ແຫຼະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີ. ອັນໃດທີ່ມັນຜິດພາດກໍແກ້ໄຂໃໝ່ ແກ້ໄຂໃໝ່ ປັບປຸງໃໝ່. ອັນໃດທີ່ມັນບໍ່ມ່ວນ ອັນໃດທີ່ມັນຂັດຫູ ອັນໃດທີ່ເວົ້າໄປກໍໄດ້ ມາພີ້ລູກ ຂຶ້ນມາເດີ. ນີ້ກໍຢູ່ເຮືອນພີ່ນ້ອງເອີຍ ວັນພະກໍບໍ່ໄດ້ໄປໃສ ຢູ່ກັບລູກກັບເຕົ້າຢູ່ໃນເຮືອນນີ້ແຫຼະ. ເດັກນ້ອຍກໍເຂົາກໍຊັກເຄື່ອງເຂົາ ມາແຕ່ໂຮງຮຽນລະ. ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບປ້າລຸງ. ຈ້າໆໆ ສະຫວັດດີເດີ ສູເດີ ສູງາມໆແດ່ເດີ ສູງາມໆໃຫ້ເບິ່ງແດ່ເດີ ສູງາມໆໃຫ້ເບິ່ງແດ່. ໄດ້ຫຍັງ ໄດ້ຫຍັງ ຢ່າງ ສູງາມໆໃຫ້ເບິ່ງເດີ ສູງາມໆໃຫ້ເບິ່ງແດ່ບາດໜຶ່ງເດີ. ໄປໃສ ໄປໃສ ຮະ? ພີ່ນ້ອງ ພໍ ພໍ້ກັນໃໝ່ເດີພີ່ນ້ອງເດີ. ຈັ່ງໃດກໍຝາກເປັນກຳລັງໃຈ ຢ່າຖິ້ມຢ່າປະກັນເດີວ່າ ເຮົາຜິດພາດກະຜິດພາດ ແລ້ວກະຈະຂໍແກ້ໄຂໃໝ່ເນາະ. ອັນໃດທີ່ເວົ້າຈາໄປແລ້ວກະໃຫ້ມັນແລ້ວໄປ. ເຮົາກະ ທຸກຢ່າງເຮົາກະລົບເບິດແລ້ວແຫຼະ ເພາະວ່າບໍ່ໄດ້ຢາກຄິດຢາກແບ່ງແຍກ ບໍ່ໄດ້ຄິດຢາກອັນນັ້ນດອກ. ເພາະວ່າໄທລາວເຮົາກະເວົ້າກັນເຂົ້າໃຈ ເວົ້າພາສາເຂົ້າໃຈກັນ ກະຖືວ່າສ່ຳວ່າພີ່ນ້ອງກັນຫັ້ນແຫຼະ ຈັ່ງວ່າເວົ້າກັນເຂົ້າໃຈເນາະ. ເວົ້າກັນເຂົ້າໃຈກະ ເພິ່ນກະ ພີ່ນ້ອງຝັ່ງໄທກະເພິ່ນໃຈດີ ໃຈດີ ເພິ່ນໃຈດີ ຄືວ່າແຫຼະ ໃຈດີຊ່ອຍເຫຼືອຄອບຄົວເຮົາ ຊ່ອຍທຸກຢ່າງ. ກະສ່ວນຫຼາຍກະມາແຕ່ຝັ່ງໄທ ເພິ່ນຊ່ອຍເຫຼືອກັນເຂົ້າມາເນາະ ຊ່ອຍເຫຼືອນັ້ນໂນ່ນນີ້ ຫຼາຍໆຢ່າງຫັ້ນແຫຼະ. ເຮົາກະບໍ່ເຄີຍລືມດອກ ບໍ່ເຄີຍລືມພີ່ນ້ອງເອີຍ. ຈັ່ງໃດກໍໃຫ້ອະໄພກັນແດ່ເດີພີ່ນ້ອງເດີ ຜິດພາດອັນໃດກໍໄດ້ ມັນຜິດພາດແລ້ວ ຜິດພາດແລ້ວກໍໄດ້ ພໍ້ກັນໃໝ່ພີ່ນ້ອງ.